ສະບາຍດີເນາະທຸກຄົນ, ມື້ນີ້ໄປເລາະຢູ່ທົ່ງນາທ່າແຕງເນາະ, ເຫັນບໍ່ ເຂົາເຈົ້າປູກໝາກແຕງ ຊິມີເຂົ້າໂພດເນາະ, ເຫັນບໍ່ ນີ້ ມີຜັກຫຼາຍໆຢ່າງເນາະ. ມື້ນີ້ເຮົາກະຊິໄປຫຼົກຜັກອີຄູເນາະ, ເອື້ອຍເພິ່ນ ໄປສົ່ງເອື້ອຍເພິ່ນໄປກ່ອນເນາະ, ນີ້ມາເອົາເມຍເນາະ. ນີ້ ເຫັນບໍ່ ມີຖົ່ວດິນ ແລ້ວກະມີເຂົ້າໂພດເດີພີ່ນ້ອງ. ໂອ້ຍ ເປັນຕາສະອອນເດ້ເນາະ, ເຫັນບໍ່ ນີ້ຖົ່ວດິນນີ້ ເຫັນບໍ່ ນີ້ເນາະ. ບັນຍາກາດເນາະ ເວົ້າຜິດ ຢູ່ນາເນາະ. ຕອນເວລາ 7 ໂມງ 8 ໂມງນີ້ ເຫັນບໍ່. ດຽວຮອດສວນຜັກອີຄູຂອງເອື້ອຍລະຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ, ຍ່າງກ່ອນເນາະ. ໂອເຄເນາະ ຕອນນີ້ກໍຮອດແລ້ວເນາະ, ນີ້ຊິເປັນບ່ອນປູກຜັກອີຄູຂອງເອື້ອຍເພິ່ນເນາະ. ຫັ້ນໝ່ອງເອື້ອຍເພິ່ນຫຼົກນີ້ ເຫັນບໍ່. ນີ້ ຊິປະມານນີ້ເນາະ, ເປັນຕາສະອອນເນາະທຸກຄົນ ເຫັນບໍ່. ຄົນແຖວລຸ່ມອີ່ຫຍັງເຂົາມາຫົດຜັກເນາະ ຊ່ວງຕອນເຊົ້າເນາະ. ນີ້ ງາມ. ຄັນຊ່ວງລະດູຝົນນີ້ມາໜ້ອຍໜຶ່ງ ແບບເຂົາຍັງປູກຜັກຄືດຽວນີ້ ໂອ້ຍ ຕາສະອອນເລີຍທຸກຄົນ. ນີ້ເຫັນບໍ່ ທາງເທິງນີ້ເຂົາປູກຖົ່ວດິນເດ້ຫັ້ນ. ມີແຕ່ທົ່ງໄຮ່ທົ່ງນາເຂົາເນາະ ເຕັມອາລັດທຸກຄົນ. ເບິ່ງມາຢູ່ບ້ານເຂົາລະມີແຕ່ນາເນາະ, ຄັນຢູ່ບ້ານເຮົາລະມີແຕ່ສວນມັນເດ້ພີ່ນ້ອງເອີຍ. ເບິ່ງທາງໃດກະ ຈົບຄລິບເທົ່ານີ້ເນາະ ເພາະວ່າຊິຫຼົກອີກ.